ນຳສີມືເດີ. ໂອ້ ເລື່ອງ ແທັກຊີເນາະ. ໂອ້ ມີຄົນຂີ່ພ້ອມບາດນີ້. ໂອ້ ແລ້ວມີຄົນຂີ່ພ້ອມ. ໂອ້ ໄປເລີຍບາດນີ້. ໂອ້ ຄັກແທ້ນີ້. ເຮັດໄດ້ນະ ເຮັດໄດ້ບາດນີ້. ໂອ້ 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 ແດດເຂົ້າມາທາງເທິງບາດ. ໂອ້ ມີວິທີການພີ່ນ້ອງເນາະ. ເອີ ເຮົາເຮັດເປັນມັນກໍສະບາຍ. ຄັກໆ ນີ້ມີຄົນຂຶ້ນພ້ອມ. ໂອ້ ເປັນຕາຢາກຂຶ້ນນຳແທ້ນີ້ ຂຶ້ນນຳດີກວ່າ. ບໍ່ ຂ້ອຍຢ້ານຫົວສັກ. ໂອ້. ເອົາເນາະພີ່ນ້ອງ ສະຫຼັບພາບມາຕອນນີ້ ເສົາທາງນ້ອງອາເບີຍກໍມາຮອດຈອດເຖິງພໍດີເລີຍ ພ້ອມກັນເລີຍມື້ນີ້ເນາະພີ່ນ້ອງເນາະ. ໂອ້ ໂອ້ ຖ້າບໍ່ຈັກນ້ຳສ້າງ ບໍ່ຈັກເສົາ ບາດນີ້ເຂົາໄດ້ມາ ຫຼັງມາປານແມ່ເຜິ້ງພີ່ນ້ອງເອີຍ ບາດນີ້ເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ປາດໂທ້ ພີ່ນ້ອງເອີຍ ທາງນ້ອງອາເບີຍເພິ່ນບາດນີ້ເນາະ. ເມື່ອຍບໍ່? ໂອ້ ສະບີດາຍ ສະບີດາຍ ບ້ານສວນ ສະບາຍ ບ້ານສວນ ບ້ານສວນ. ໂອ້ ແຕ່ໄດ້ກະຢາກຊ່ອຍເຫຼືອເພິ່ນເດີ ຫຳເດີ. ໂທ້ ພີ່ນ້ອງເອີຍເນາະ ແບກລົງຜູ້ດຽວເດີເສົານັ້ນ ແບກລົງ. ແລ້ວລະບໍ່ ຕັກນ້ຳນະເບີຍ? ຍັງປະມານຢູ່ສີ່ຄັນຈຶ່ງແລ້ວ. ສີ່ຄັນ ສີ່ຄັນລົດ. ອັນນີ້ຫາກະຮອດທໍ່ນ້ອຍ ບໍ່ແມ່ນຮອດ ໄດ້ 15 ແມັດນະ. ຕະກຸຍແລ້ວນີ້ນະ. ໂອ້ ໝົດຫຼາຍເຕີບເລີຍນະ. ບໍ່ແມ່ນຮອດ 10 ແລ້ວບໍ່? ແມ່ນ ສີ່ ຫົກຖ້ຽວນີ້ແຫຼະ. ຫົກຖ້ຽວແລ້ວ. ໂອ້ ກໍ 12 ຖ້ຽວລະສອງ. ອາລົມດີອີ່ຫຼີ. ຈັກເສົາອັນນີ້? ສີ່ເສົາ ສີ່ບໍ່ ຫຼື ຫົກ? ຫົກເສົາບໍ່? ບັນຍາກາດກໍແດດເນາະພີ່ນ້ອງ ກໍເລີຍອັນເຂົ້າມາຢູ່ທາງຮົ່ມແດ່ເນາະ. ແດດຫຼາຍ ແດດຫຼາຍພີ່ນ້ອງເອີຍ. ເສົາດິນເສົາໄມ້ມານຳກັນເລີຍເນາະ. ເອີ ເສົາດິນເສົາໄມ້ມາ ດີໃຈບໍ່ມື້ນີ້ ທີ່ໄດ້ເຮືອນໃໝ່ແລ້ວເນາະ? ໄດ້ເຮືອນໃໝ່ນີ້ ກະຕ໊ອບນີ້ກໍ ຍັງເຫຼືອແຕ່ໄມ້. ຍັງເຫຼືອໄມ້ບໍ່? ເອີ ແມ່ນໆໆ ປູກໃສ່ຢູ່ນີ້ແບບງ່າຍໆ. ໂອ້ ເສົາໃຫຍ່ອີ່ຫຼີເນາະ. ໃຫຍ່ອີ່ຫຼີ. ໂອ້ 58 ບໍ່ຈັກນີ້ນະ. ແມ່ນໆ 58 ເກືອບໜ້າຊາວ. ເບີຍແບກຜູ້ດຽວແລ່ນເລີຍນີ້ ແບກຜູ້ດຽວ. ແຮງເນາະ ຕ້ອງແບກຜູ້ດຽວໄດ້ບັດນີ້. ແມ່ນ ເພິ່ນໃຊ້ລໍ້ມາອີກເນາະ. ມີລໍ້ເຂັນໄປ. ກໍຄືພີ່ນ້ອງເອີຍ ໃນຈຳນວນເງິນກໍເປັນຈຳນວນເງິນຢູ່ ເພິ່ນວ່າສີ່ຫ້າມື້ແລ້ວ ແຕ່ຍັງເພິ່ນມີເສົາຕ່າງຫາກ. ແມ່ນບໍ່? ບໍ່ ຖອກໃໝ່ ຖອກໃໝ່ໆໄດ້ບໍ່? ໂອ້ ຖອກໃໝ່ໆເລີຍບໍ່? ລ້າງຫຼາຍເດ້. ໂອ້ ລ້າງຫຼາຍ ລ້າງທີ່ອັນ ລ້າງທີ່ຫຼໍ່ຫັ້ນຫຼາຍເນາະ ກໍເລີຍແບບວ່າເຮັດໄວ້ເນາະ. ໃຫຍ່ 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 ໃຫຍ່ເຕີບ ໃຫຍ່ເຕີບ. ໂອ້ ໂຕນີ້ກໍຊິເປັນເສົາໄມ້ເນາະພີ່ນ້ອງ. ອັນນີ້ກໍຄືຊິເປັນໜ້າ 16 17 ນີ້ແຫຼະເນາະພີ່ນ້ອງເນາະ. ເອີ ເສົາໄມ້ ສອງ ສີ່ ຫົກ ຫົກເສົາຄືເກົ່າ ຫົກເສົາຄືກັນເນາະພີ່ນ້ອງ. ອັນນີ້ກໍໄດ້ ເດ້. ອ່ະ ເນາະພີ່ນ້ອງ ຕອນນີ້ກໍທຳພິທີການໃສ່ລໍ້ເຂັນໄປເນາະພີ່ນ້ອງເນາະ ໄປຕໍ່ກັນຫັ້ນແຫຼະ ພຸ້ນ ທັງເສົາໄມ້ພຸ້ນແຫຼະ ໄປນອນນຳກັນພຸ້ນແຫຼະເນາະ. ຮ້ອນໜາວກໍບຸກຢູ່ນຳກັນແຫຼະ ເສົາໄມ້ກັບເສົາດິນເນາະ ບ່າວຫຼ້າເນາະ. ໂດຍ ສະບາຍດີເດີບ່າວຫຼ້າເດີ. ສະບາຍດີ. ສະບາຍດີທາງໂຊເຟີເພິ່ນເນາະ. ແດດແຮງມື້ນີ້ກໍໄດ້ ທາງລາວກໍໄດ້ບຸກນຳລຸຍໄຟ. ລົດຈອດໃນແດດນີ້ຮ້ອນຈັດຈະເບຣກໄດ້ເນາະ. ມາເບິ່ງເພິ່ນເອົາລົງ ພີ່ນ້ອງເອີຍ ເອົາຊິເອົາລົງແບບໃດ. ເອີ ລໍ້ນີ້ກໍໃຊ້ປະໂຫຍດໄດ້ເນາະ. ເອົາເດີ ຖອຍເດີ. ຖອຍອີກ ພໍລາວຊິຖອຍອີກ. ເອົາ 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 ພີ່ນ້ອງເອີຍ ຫັ້ນລະ ຖອຍ ຖອຍອີກ. ໄປໃສ່ຢູ່ ບໍ່ແມ່ນເນາະ. ຕົວຢູ່ພີ້ເນາະ. ປັນການເອົາລົງເສົາຂອງອາເບີຍ. ລົງໄປພີ່. ໂອ້ ບໍ່ມີລົດເຄນເນາະ ມີແຕ່ຄົນເຄນ ພີ່ນ້ອງເອີຍ. ບໍ່ມີລົດເຄນ ມີແຕ່ຄົນເຄນເອົາອັນນີ້. ໂອ້ຍ ຕາຍແລ້ວເນາະອັນນີ້. ໂອ້ໂທ້ ພີ່ນ້ອງເອີຍ ເກ່ຍຈົນອັນນັ້ນອອກເນາະ. ໂອ້ ເກ່ຍຈົນເຂົ້າຕາ ພີ່ນ້ອງເອີຍ. ເບິ່ງວິທີລາວເອົາລົງເສົາ ຫຼືເອົາເສົາລົງຫັ້ນແຫຼະ ພີ່ນ້ອງເນາະ. ລອງເບິ່ງດູ ເອົາ ເຮັດໄດ້ນີ້ ເພິ່ນມີວິທີຂອງເພິ່ນບໍ່. ມີແຕ່ ເພິ່ນຊິເອົາລົງຂ້າງລະອັນນັ້ນ ຢູ່ບອກວ່າທີ່ຍໍສອງຄົນເສົາ. ເອົາເບິ່ງ ອັນຕະລາຍພີ່ນ້ອງ ເຮັດບໍ່ເປັນ. ໂອ້ ເຮັດຈັ່ງຊີ້ບໍ່? ໂອ້ ໂອ້ ເຮັດແນວນີ້ເອົາ. ເຮັດໄດ້ບາດ ເຮັດໄດ້ບາດ. ໂອ້ ໂອ້ ເຮັດຈັ່ງຊີ້ບໍ່? ເອີ ເອົາ ເບິ່ງເອົາວິທີເອົາເດີ ບໍ່ຫຼ້າເດີ. ຊຸດໜ້າເຮົາຈະໄດ້ລົງແບບຊີ້. ເອີ ເບິ່ງວິທີການເພິ່ນ. ແມ່ນນີ້ບໍ່ນ້ອຍ ເຮັດການເທເສົາຕ້ອງເຮັດຊິໄດ້ນ້ອຍ. ໂອ້ໂທ້ ນັ້ນແທ້ນີ້. ເອີ ນຳສີມືເດີ. ໂອ້ ເລື່ອງ ແບບຊີ້ເນາະ. ໂອ້ ມີຄົນຂີ່ພ້ອມບາດນີ້. ໂອ້ ແລ້ວມີຄົນຂີ່ພ້ອມ. ໂອ້ ໄປເລີຍບາດນີ້. ໂອ້ ຄັກແທ້ນີ້. ເຮັດໄດ້ນະ ເຮັດໄດ້ບາດນີ້. ໂອ້ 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 ແດດເຂົ້າມາທາງເທິງບາດ. ໂອ້ ມີວິທີການ ພີ່ນ້ອງເນາະ. ເອີ ເຮົາເຮັດເປັນມັນກໍສະບາຍ. ເອີ ຄັກໆ ນີ້ ມີຄົນຂຶ້ນພ້ອມ. ໂອ້ ເປັນຕາຢາກຂຶ້ນນຳແທ້ນີ້ ຂຶ້ນນຳດີກວ່າ. ບໍ່ ຂ້ອຍຢ້ານຫົວສັກ. ໂອ້ ຄັກແທ້ເຮີ້ຍ ເນາະ. ເຮົາກໍຊິເຫັນແນວນີ້ແລ້ວອັນນີ້ ເຮົາຊິເຄີຍເຫັນ. ໂອ້ ໂອ້ ແບບໃຫ້ມັນໜັກທາງເທິງແລ້ວມັນເບົາເດ້. ເອີ ຊ່າງເປັນແທ້ນີ້. ພໍເອົາລົງແລ້ວມັນກໍບໍ່ໄດ້ໜັກເນາະ ມັນໜັກພໍເອົາລົງ ຄືບໍ່ລົງ ມັນກໍຄືວ່າໄລ່ເລື້ອຍໆ ມັນເລີຍເນາະ. ໂອ້ ຊິບໍ່? ເອີ ແນວນີ້ເນາະ. ເຄີຍເຫັນຄັ້ງແລກ ເຄີຍເຫັນຄັ້ງແລກເດ້ພີ່ນ້ອງເອີຍເນາະ. ເອົາລົງບໍ່ໄດ້ເດ້ນີ້ ມັນມີເທັກນິກເດ້. ເດີຊິກັນຄຸ້ມແທ້ຜູ້ປະກອບກິດຈະການ ໃສ່ບໍ່ຕ້ອງເປືອງນ້ຳມັນ ບໍ່ໄດ້ໃສ່ເຄນຫຼາຍເນາະ ບໍ່ໄດ້ໃສ່ລົດເຄນ ມີແຕ່ຄົນເຄນເນາະພີ່ນ້ອງເອີຍ. ປາດໂທ້ ຄັກໆໆ ໂອ້ ປາດໂທ້ ໂອ້ ສຸດຍອດ ສຸດຍອດ ສຸດຍອດ. ບໍ່ຈຳເປັນຕ້ອງມີກ້າມໃຫຍ່ ຕ້ອງ ພີ່ນ້ອງເອີຍ ຕ້ອງໃສ່ຫົວໃຫຍ່ໆເອົາ ພີ່ນ້ອງເອີຍ. ເອີ ບໍ່ຈຳເປັນຕ້ອງມີກ້າມໃຫຍ່. ແມ່ນ ບໍ່ຈຳເປັນຕ້ອງໃສ່ກ້າມໃຫຍ່ ກ້າມນ້ອຍກໍເຮັດໄດ້ ຕ້ອງມີເທັກນິກລາວວ່າ. ໂອ້ ງາມວ່າ ຄູ່ກັນເລີຍ ສາວວ່າເອົາເວີຍເພິ່ນເນາະ. ເອີ ບໍ່ຕີກັນຕິເນາະ ເສົາໄມ້ກັບເສົານີ້ ເສົາໄມ້ກັບເສົາດິນເນາະ ບໍ່ລະເນາະ. ບໍ່ຕີກັນດອກເນາະ ຄັນຕີກັນມາຫ້າມແລ້ວຕອນເດິກເຈົ້າ. ສະບາຍດີທັງສອງທ່ານ ສະບາຍດີທັງສອງ. ໂອ້ ໄປເບິ່ງເສົາຕໍ່ປ້າບາດນີ້ ເປັນຈັ່ງໃດ? ອັນຊານສະຫຼາດທີ່ເອົາລົງເສົາເນາະ ສາມຄົນກໍເອົາລົງໄດ້ພີ່ນ້ອງເອີຍ. ຄັນແມ່ນເຮົານີ້ບໍ່ຮູ້ວິທີໄປເຮັດງານນີ້ແລກໆ ນັ່ງໄຫ້ເພິ່ນນີ້ເນາະ. ເອີ ອັນນີ້ ຈັບລໍ້ ຈັບລໍ້ ດຶງມັນອອກ. ເອີ ອັນນີ້ ໂອ້ ສະຫຼາດ. ອາໄສຕົວນີ້ເບີດໄວ້ເນາະ ອາໄສຕົວນີ້ເບີດ. ເອີ ນັ້ນຄືເຂົາຮຽກວ່າເຄື່ອງທຸນແຮງ. ລັບ ເອີ ຄັກ. ເທັກນິກຂອງໃຜຂອງມັນນະ. ເອີ ບໍ່ມີເທັກນິກ ໂອ້ ຍໍບໍ່ໄດ້. ບໍ່ມີເທັກນິກກໍລໍເສົາບໍ່ໄດ້ເນາະ. ບໍ່ແມ່ນ 100 ໂລຈັກ ກວ່າແລ້ວ. ລະດັບ 500 ເລີຍນີ້ ເສົານີ້ ເຊື່ອບໍ່? ອັນນີ້ເຂົາຖາມເພິ່ນວ່າຈັກຮ້ອຍໂລກະແທ້. ເບົາຊິງມາ ວ່າຊ່າງເຄີຍຊັ່ງວ່າຈັກຮ້ອຍນີ້ເສົານີ້ ແຕ່ກະເບິ່ງໄດ້ບໍ່ 400 500 ໄດ້ເນາະ. ເອີ ເຜື່ອໄດ້. ຄວາມຍາວ 3 ແມັດ 50 ໜ້າ 18 ປະມານ 4 ໄປ 400 ໂລບໍ່ແອນ. ຕັນ 300 ກວ່າ ແມ່ນ ປະມານນີ້ ປະມານນັ້ນແຫຼະເນາະ ໄດ້ 300 ປາຍ 350. ດຽວໃຫ້ FC ທາງໄທຄອມເມັນກັນເນາະພີ່ນ້ອງ ຄືຄວາມຍາວກໍແລ້ວແຕ່ທີ່ເນາະ ເນາະ ກໍຍາວມາ. ເຕັມເພງເລີຍ. ປຶບ ລໍ້ນີ້ກໍໄດ້ຍ້ອນເນາະ. ລໍ້ໄມ້ນີ້ໝັ້ນກວ່າລໍ້ເຫຼັກເດ້. ດິ້ວກໍໃຊ້ດິ້ວອັນເຫຼັກຫຍັງ ເຫຼັກຫຍັງນະ? ເຫຼັກປອກອ້ອຍເດ້. ເຫຼັກປອກບໍ່? ແຕ່ໃຊ້ດິ້ວອັນນ້ອຍນະບໍ່ໄດ້ເນາະ ມັນຄົດ. ດິ້ວກໍເຈາະເອົາເອງຫັ້ນນະ ໃຊ້ເຫຼັກເອົາ ເຫຼັກໃຫຍ່. ຈັ່ງວ່າເດີ ຄຳວ່າປະມານ 635,000 ນີ້ໂອເຄຢູ່. ໂອເຄ ເຮົາເບິ່ງອີກທີໜຶ່ງເນາະ ເຮົາເບິ່ງວ່າເຂົາຈ່າຍເງິນ ເຮົາບໍ່ໄດ້ຊື້ ເຮົາບໍ່ມີເງິນບາດ. ເສົາລະ 1,000 ບາດ. ເສົາລະ 1,000 ບາດ ມີຫົກເສົາບໍ່? ລະ 6,000 ເນາະ 6,000 ບາດພີ່ນ້ອງເນາະ. ແຕ່ເສົາໄມ້ໄປຊື້ເທົ່າໃດ ຄົນລະລ້ານ? ໄມ້ ເສົາໄມ້ເສົາສີ່ 350,000. 350,000. ກໍເອົາເນາະ ກໍເອົາແລ້ວ. ໂອ້ ຄັກເດ້ 350,000 ນີ້ກໍໄດ້. ບ້ານເຮົາບໍ່ໄດ້ເດີ. ໂອ້ ແຖວນີ້ໄມ້ຫຼາຍເນາະ. ສົງໄສໄມ້ຫຼາຍແຖວນີ້ ເສົາລະ 350,000. ຄັກໆ ເສົາລະພັນ ຕົ້ນລະພັນເລີຍນີ້ເນາະ. ເປັນເຮືອນສອງຊັ້ນງາມ. ງາມໆໆ. ເອົາ ເສົາທີສີ່ ພີ່ນ້ອງເອີຍ ບາດນີ້ເນາະ ເສົາທີສີ່ກຳລັງຈະມາ ພີ່ນ້ອງເອີຍເນາະ. ເຕັກນິກລາວ ພີ່ນ້ອງ ບໍ່ຍາກ ລົດເຄນຍົກ ໃຊ້ວິທີແບບບ້ານໆ ແລ້ວແຕ່ເຕັກນິກໃຜລາວເນາະ ພີ່ນ້ອງເນາະ. ຕີນຈົນຄົດພຸ້ນແຫຼະ ພີ່ນ້ອງເນາະ ຕີນຈົນແກວ່ງຫົວ. ຈັກໜັກຫຼືບໍ່ໜັກ ພີ່ນ້ອງເອີຍ ເສົາກໍໄດ້ ແຕ່ວ່າກະການດ່ຽງ ດຸ່ນດ່ຽງກັນໄດ້ເນາະ ພີ່ນ້ອງ ເພາະວ່າຫົວຄິດແຕ່ລະຄົນບໍ່ຄືກັນ. ເສົາທີສີ່ ຍັງເຫຼືອອີກສອງເສົາ ພີ່ນ້ອງເອີຍ ບາດນີ້ເນາະ. ເສົາ ໂຄດຮ້ອນ ໂຄດຮ້ອນ ເນາະ ບໍ່ໄຫວ ບໍ່ໄຫວ. ດຽວເຮົາກໍຈະໄດ້ທຳການຈ່າຍເງິນໃຫ້ເພິ່ນບາດນີ້. ໃຊ້ບ່າວຫຼ້າເປັນເງິນບາດ ຫຼືເງິນອັນກີບ? ເງິນກີບ ເງິນກີບເອົາເນາະ. ໂອເຄ ຂໍໂທດນະ ໂອເຄ ພີ່ນ້ອງເອີຍ ມັນແດດ ມັນແດດ. ແມ່ນໆ ໃສ່ຫຍັງເນາະ. ດີແລ້ວ ດີແລ້ວທີ່ໃສ່ກຸບນີ້. ໄປເນາະພີ່ນ້ອງ ວ່າຊິຢູ່ພີ່ນ້ອງເອີຍເນາະ ແຕ່ຕອນການຈ່າຍເງິນເນາະພີ່ນ້ອງ ກະໃຫ້ທາງບ່າວຫຼ້າເພິ່ນຈ່າຍເງິນທາງຫຼັງເນາະພີ່ນ້ອງ ເພາະວ່າທາງບ່າວຫຼ້າເພິ່ນຈ່າຍ ເພິ່ນສັ່ງເສົາເນາະພີ່ນ້ອງ ຫົກເສົາ ທາງແມ່ໃຫຍ່ໃຈດີເພິ່ນເນາະພີ່ນ້ອງເນາະ. ກະທາງບ່າວນ້ອຍກະຊິໄປຫາກິນນ້ຳກິນໃນກ່ອນພີ່ນ້ອງ ບໍ່ໄຫວ ຮ້ອນພີ່ນ້ອງເອີຍເນາະ. ຕອນນີ້ກໍເປັນເສົາສຸດທ້າຍແລ້ວພີ່ນ້ອງເນາະ ກໍເປັນອັນນັ້ນເນາະ 6,000 ບາດ ເພາະວ່າເສົາໜຶ່ງ ເສົາຕົ້ນລະພັນເນາະພີ່ນ້ອງເນາະ ກໍເປັນເງິນກີບຢູ່ ກໍຢູ່ຕົກຢູ່ປະມານເນາະພີ່ນ້ອງ ກໍຄືອັນ ຊິຖາມບ່າວຫຼ້າເລີຍເນາະ ຫົກເສົານີ້ເທົ່າໃດເງິນກີບ? ກໍປະມານໝ່ອງໆ 3 ລ້ານກວ່າໆ. ອໍ 3 ລ້ານກວ່າໆບໍ່? ແຫຼະ ເພາະວ່າເຮົາບໍ່ທັນໄດ້ຄູນຢູ່ນະ ເຮົາໄລ່ໃນໃຈຊື່. ອໍ ໂອເຄ ໂອເຄເນາະພີ່ນ້ອງ. ເນາະພີ່ນ້ອງ ອັນນີ້ເຫຼືອເສົາສຸດທ້າຍພີ່ນ້ອງ. ເສົາສຸດທ້າຍພີ່ນ້ອງເນາະ. ເອົາລະ ເຮົາກໍລະໄດ້ຈ່າຍເງິນເພິ່ນກ່ອນ. ດຽວໃຫ້ທາງບ່າວຫຼ້າເພິ່ນຈ່າຍເງິນກ່ອນ ບ່າວນ້ອຍກໍຊິໄປກິນນ້ຳກິນໃນກ່ອນ ພີ່ນ້ອງ ບໍ່ໄຫວ ແດດແຮງແລ້ວ ພີ່ນ້ອງເນາະ. ໂອເຄຊະພີ່ນ້ອງ EP ຕໍ່ໄປກໍຄືຊິເປັນໄປເບິ່ງນ້ຳບາດານເພິ່ນ ຫຼືວ່າອັບເດດເຄສຕໍ່ໄປຫັ້ນແຫຼະເນາະ ພີ່ນ້ອງ ລໍລຸ້ນລໍຊົມນຳກັນ ຮັບຊົມຮັບຟັງກັນຍາວນານເລີຍ ພີ່ນ້ອງເນາະ ບັດນີ້ເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.